ຈະເລີນພອນອອກຕົນຍາດໂຍມທັງຫຼາຍເນາະ, ນີ້ເຮົາກໍຈະໄດ້ມາກາບສັກກາລະບູຊາພະທາດສຸວັນນະຜາຄຳ ຢູ່ວັດສຸວັນນະຜາຄຳ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຄະນະສົງເຮົາກະມາເດີນທາງມາຈາກນະຄອນຫຼວງວຽງຈັນເນາະ, ກະມາຮອດຈອດເຖິງວັດອາຈານແຮສະຫວັນເພິ່ນ. ນີ້ເຮົາກະປະດິດສະຖານຢູ່ວັດນີ້ເດີ. ເຈດີນີ້ 2000 ກວ່າປີແລ້ວເດ້. ທຳມະດາເກົ່າແກ່ ມັນສ້າງມາ. ຈັກໜ້ອຍເຮົາກໍຈະໄດ້ມີບັນຈຸພະບໍລົມສາລີລິກະທາດພ້ອມ ຕາມເພິ່ນບອກເລົ່າເນາະ. ນີ້ຄືວັດເກົ່າແກ່ອີກວັດໜຶ່ງຂອງປະເທດລາວເຮົາ ເຊິ່ງຊິມີເຈດີພະທາດ. ດຽວເຮົາຈະຊູມເບິ່ງອັນນີ້ເນາະ. ນີ້ເປັນເຈດີທີ່ງາມ ຕິດແຄມຂອງເດີ. ຝັ່ງນັ້ນຈະເປັນອຳເພີຊຽງແສນເນາະ. ທາງເຮົາກະອຳເພີຊຽງຂອງ ລືມໄປ ໂອ້ຍ ອຳເພີຊຽງຂອງ ຂອງຈັງຫວັດຊຽງຮາຍ. ອັນນີ້ອຳເພີຫ້ວຍຊາຍ ເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ. ອັນນີ້ຈະມາເບິ່ງຢູ່ພຸດທະຮູບຢູ່ສິມເພິ່ນ ເພິ່ນປະດິດສະຖານໄວ້ນີ້ເນາະ. ເປັນພະທີ່ເກົ່າແກ່ຄູ່ບ້ານຄູ່ເມືອງ. ນີ້ ນີ້ມີພະຫີນຍົກປະດິດສະຖານ. ມາກາບສັກກາລະບູຊາເດີ ຜູ້ໃດມີໂອກາດໄດ້ມາ ຂຶ້ນມາກາບສັກກາລະບູຊາຢູ່ວັດສຸວັນນະຜາຄຳເນາະ. ເຊິ່ງພິເສດກໍຄືມີເຈດີ. ມື້ນີ້ທາງຄະນະຄູບາອາຈານ ອອກຕົນຍາດໂຍມ ນຳໂດຍແມ່ຕູ້ຈັນນວນເນາະ ຖວາຍ ໄກ່ ເປັນໄກ່ທີສີ່ເພິ່ນວ່າ ໄກ່ທີສີ່ ໂດຍ ວັດລະໄກ່ ວັດລະໄກ່ເນາະ. ນີ້ກໍ ປັດໄຈວັດລະ 3 ລ້ານ ວັດລະ 3 ລ້ານ ອອກມານຳກັນນີ້ແຫຼະ. ກັບພີ່ນ້ອງແຖວບ້ານເຮົາເນາະ ໂດຍ ກັບພີ່ນ້ອງຂອງແມ່ຕູ້ເພິ່ນຢູ່ເມືອງຫ້ວຍຊາຍ. ເອົາ ບັດນີ້ຫັນໜ້າມາພີ້ ເກັບພາບ. ສາທຸ ໄດ້ແລ້ວ. ນີ້ ທີມງານແມ່ຕູ້ລ້ອມ ຕູ້ຕຽງ ຕູ້ວັນເນາະ. ໂດຍ ນະມັດສະການຂ້ານ້ອຍ. ອັນນີ້ຄືເຈົ້າອາວາດເພິ່ນ. ໂອ້ ອັນພະອາຈານ ອາຈານຢາກຖາມ ອັນພຸດທະຮູບສອງອົງນີ້ ເຮົາສ້າງຂຶ້ນໃໝ່ ຫຼືວ່າເກົ່າຫັ້ນນະ? ເປັນ ແຕ່ອົງເກົ່າເປັນຖານ ເປັນຖານບໍ່? ອໍ ໂອ້ ສ້າງໃນຍຸກນັ້ນກໍຖືວ່າອັນນີ້ເນາະ ເປັນທອງສຳລິດບໍ່ ຫຼືວ່າທອງເຫຼືອງ? ແມ່ນທອງ ຖານມັນເປັນປູນ ປູນບໍ່? ບໍ່ ອົງທອງເຫຼືອງ. ອໍ ຄູບາອາຈານເພິ່ນ. ອັນນີ້ໝາກຫຍັງອາຈານນີ້? ໝາກຫວ້າ ໝາກຫວ້າເນາະ. ໝາກຫວ້າໃຫຍ່ເນາະ ຂະໜາດເນາະ. ແຊບບໍ່ປູ່? ຢູ່ນີ້ກໍຈະເປັນ ທີ່ນີ້ມັນມີກາເຟພ້ອມ. ໂອ້ ອາຈົວ ໂອ້ ພໍດີຊິໄດ້ຖ່າຍເນາະ. ເຈົ້າຕູ້ໄດ້ມາທາງພີ້ຈັກເທື່ອລະ? ຄັ້ງທຳອິດບໍ່? ອັນນີ້ຄັ້ງທີສອງບໍ່? ຄັນແບບມາແບບທ່ຽວໆຜ່ານໆ ກໍຄັ້ງທີສີ່ເທື່ອນີ້ແຫຼະ. ໂອ້ ຄົນທ່ຽວໄປ ອໍ ສ່ວນວ່າຈະມີ ໂດຍ ໂດຍ ໃນສ່ວນນີ້ ເຮົາກໍໄປເຫັນແທ້ເລີຍ ເຂົາຈຳວິຊາຢູ່ເດ້. ຊຽງໃໝ່ນຳຈຳທີ່ໄກກວ່າ. ໂດຍ ໂດຍ ແມ່ນແລ້ວຫັ້ນນະ. ອາຈານເພິ່ນປະຕິສັນຖານດ້ວຍກາເຟກັບໝາກຫວ້າ ໝາກຫວ້າກໍໜ່ວຍໃຫຍ່ແຮງ ເປັນຂອງດີຢູ່ວັດເນາະ. ພະອາຈານແຫ່ສະຫວັນ ເຈົ້າອາວາດວັດສຸວັນນະພາຄຳ. ອາຈານ ຈຸນ້ອຍເພິ່ນເສີ ນ້ອຍໆ ເບິ່ງກ້ອງແດ່. ເອົາຕົງສອງເດີ. ສາທຸ ໄດ້ລະ. ໃສ່ ນິມົນ ນີ້ເນາະ ເຮົາຈະມາຊົມ ເຂົ້າມາໃນອາຮາມນະ ໃນຄູບາອາຈານ ພະທາດສຸວັນນະພາຄຳ ຢູ່ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຄູບາອາຈານກໍກຳລັງປະທັບສິນ ນີ້ເນາະ. ແລ້ວເຮົາຈະມາເບິ່ງຢູ່ນີ້ ແຄມຂອງ ນີ້ ແຄມຂອງເນາະ. ຢູ່ຝັ່ງນັ້ນອຳເພີຊຽງຂອງເດີ້ ຢູ່ຝັ່ງຂວາ ອຳເພີຊຽງຂອງ. ໂອ້ ຢູ່ທາງໃຕ້ຈະເປັນ ທີ່ເຮົາແນມເຫັນອັນນີ້ຈະເປັນທາງເນາະ ຂົວຂ້າມຢູ່ຫັ້ນ ຂົວຂ້າມອຳເພີຊຽງຂອງກັບຫ້ວຍຊາຍ. ພະທາດສຸວັນນະພາຄຳ. ອຳເພີຊຽງຂອງ ຈັງຫວັດຊຽງຮາຍ. ຈັງຫວັດຊຽງຮາຍ. ສາທຸ ແບ່ງບຸນແບ່ງກຸສົນເດີ ທີ່ໄດ້ມາກາບສັກກາລະບູຊາ. ໄຫວ້ພະຈັກຄາວໜຶ່ງເນາະ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບປະທາທາເນ ສຸປະລິທິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສັກກາລັງ ສັດທາ ກາຍະສາ ວາຈະສາ ມະນະສາ ເຈວະ ວັນທາເມເຕ ຕະຖາຄະເຕ ຊະຍາເນ ອາສາເນ ຖາເນ ກະມະເນ ຈາປິ ສັບປະທາ. ອຸກາສະ ວັນທາມິ ພັນເຕ ສັບພັງ ອະປະຣາທັງ ຂະມະທະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມທິຕາພັງ ສາມິນາ ກະຕັງ ປຸນຍັງ ມະຍັງ ຕາຕະພັງ. ສາທຸ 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 ອະນຸໂມທາມິ ສາທຸ. ຍິນດີເດີ ໄດ້ມາກາບສັກກາລະບູຊາພະທາດ ແບ່ງບຸນແບ່ງກຸສົນ.